ນະຄອນຫຼວງຈັນ ຕັ້ງເປົ້າໝາຍໃນຕໍ່ໜ້າຈະສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວໃນລະດັບ8% ພ້ອມທັງຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນ. ທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ໄດ້ຂຶ້ນລາຍງານກ່ຽວກັບວຽກງານພົ້ນເດັ່ນ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ທິດທາງແຜນປີ 2026 ຂອງນະຄອນຫຼວງຈັນ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງຈັນວ່າ, ນະຄອນຫຼວງຈັນໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ແກ້ໄຂບັນຫາລວມຢ່າງຕັ້ງໜ້າ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42.58%, ສາມາດສະໜອງລາຍຈ່າຍງົບປະມານເຂົ້າໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງຈັນທັງໝົດ 4 ພັນກວ່າຕື້ກີບ, ເທົ່າກັບ 97.74% ຂອງແຜນການ. ທຽບໃສ່ 5 ປີຜ່ານມາ, ລາຍຈ່າຍເພີ່ມຂຶ້ນ 34.41%. ທິດທາງໃນຕໍ່ໜ້າ ຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງຈັນຂະຫຍາຍຕົວໃນລະດັບ 8%, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນຕື້ກີບ, ທຽບໃສ່ປີຜ່ານມາເພີ່ມຂຶ້ນ 32%, ຄາດຄະເນແຜນລາຍຈ່າຍງົບປະມານບໍ່ໃຫ້ເກີນ 464.45 ຕື້ກີບ, ໂດຍວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ, ລວມສູນການຄຸ້ມຄອງເງິນຕາຕ່າງປະເທດ, ສ້າງຄວາມເຂັ້ມແຂງຖານະການຊຳລະຕ່າງປະເທດໃຫ້ມີປະສິດທິຜົນສູງ, ພ້ອມທັງຊຸກຍູ້ເຮັດໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ຕາມທ່າແຮງບົ່ມຊ້ອນຂອງປະເທດ ແລະ ຂອງທ້ອງຖິ່ນ, ຕິດພັນກັບການຍູ້ແຮງຂະແໜງເສດຖະກິດປາຍແຫຼມ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.